ມັນມີຄວາມສຳຄັນທີ່ສຸດທີ່ຈະຕ້ອງມີເກມ ແລະ ກິດຈະກຳຕ່າງໆ ຫຼິ້ນຮ່ວມກັບຊາວບ້ານ. ເກມ ແລະ ກິດຈະກຳແລກປ່ຽນ ບໍ່ແມ່ນພຽງແຕ່ເປັນການມ່ວນ, ແຕ່ມັນຍັງເປັນການສ້າງຄວາມໝັ້ນໃຈ ແລະ ການສ້າງຄວາມໄວ້ເນື້ອເຊື່ອໃຈລະຫວ່າງຊາວບ້ານ ແລະ ທີມງານຂອງພວກເຮົາ. ນີ້ແມ່ນເກມໜຶ່ງທີ່ພວກເຮົາໄດ້ຮ່ວມຫຼິ້ນກັບຊາວບ້ານ. ໃຫ້ຊາວບ້ານຫຼິ້ນກັນເປັນຄູ່, ແຕ່ມີຂໍ້ຫ້າມຄື ຫ້າມຕັດເຊືອກ, ຫ້າມເຮັດໃຫ້ເຊືອກຫຼົມ ແລ້ວຖອດອອກຈາກປາຍມື. ຈາກນັ້ນໃຫ້ຊາວບ້ານພະຍາຍາມວ່າຈະແຍກອອກຈາກກັນໄດ້ຄືແນວໃດ. ທີມງານຂອງພວກເຮົາໄດ້ຊ່ວຍຊຸກຍູ້ໃຫ້ຊາວບ້ານເຂົ້າມາມີສ່ວນຮ່ວມໃນການຫຼິ້ນເກມ. ຫຼັງຈາກຊາວບ້ານເຂົ້າໃຈວິທີຫຼິ້ນແລ້ວ, ທີມງານຂອງພວກເຮົາກໍໄດ້ປ່ອຍໃຫ້ພວກເຂົາເຈົ້າເຮັດດ້ວຍຕົວເອງ. ຂະນະດຽວກັນ, ຊາວບ້ານຈຳນວນໜຶ່ງກໍໄດ້ສ້າງເກມທ້ອງຖິ່ນຂອງເຂົາເຈົ້າ ເພື່ອແລກປ່ຽນກັບທີມງານຂອງພວກເຮົາ. ທີມງານຂອງພວກເຮົາໄດ້ພະຍາຍາມແກ້ໄຂເກມທີ່ຊາວບ້ານໄດ້ເອົາໃຫ້, ແຕ່ກໍບໍ່ສຳເລັດ. ເກມທີ່ຊາວບ້ານໃຫ້ກັບທີມງານຂອງພວກເຮົາແມ່ນມີຄວາມຫຍຸ້ງຍາກ ແລະ ສະຫຼັບຊັບຊ້ອນຫຼາຍທີ່ສຸດ. ທີມງານຍອມຮັບວ່າ ພວກເຮົາບໍ່ສາມາດແກ້ໄຂເກມຂອງຊາວບ້ານໄດ້. ນີ້ໝາຍຄວາມວ່າ ຊາວບ້ານມີຄວາມຮູ້ຫຼາຍກວ່າພວກເຮົາ. ນີ້ເປັນອີກເກມໜຶ່ງທີ່ທີມງານໄດ້ແລກປ່ຽນກັບຊາວບ້ານ. ຊາວບ້ານຄົນໜຶ່ງໄດ້ຖືກເລືອກເພື່ອເປັນຜູ້ນຳ. ຜູ້ນຳພະຍາຍາມຄວບຄຸມສະມາຊິກເພື່ອໃຫ້ສາມາດເອົາບິກເຂົ້າແກ້ວໄດ້. ໂອ້ ສອງຢ່າງໃຫຍ່. ຫຼັງຈາກຫຼິ້ນເກມແລ້ວ, ພວກເຮົາໄດ້ໃຫ້ຊາວບ້ານສະຫຼຸບຄວາມໝາຍຂອງເກມ. ນີ້ແມ່ນເກມໜຶ່ງທີ່ຊາວບ້ານໄດ້ແລກປ່ຽນກັບທີມງານຂອງພວກເຮົາ. ມັນມີຄວາມທ້າທາຍຫຼາຍ ທີ່ທີມງານຂອງພວກເຮົາຈະສາມາດຕັດໃບໄມ້ພຽງຄັ້ງດຽວໃຫ້ຂາດອອກຈາກກັນ, ດັ່ງເກມທີ່ຊາວບ້ານໄດ້ກະກຽມໄວ້ໃຫ້. ໃນທີ່ສຸດ, ທີມງານກໍບໍ່ສາມາດແກ້ໄຂເກມນັ້ນໄດ້ຢ່າງສຳເລັດ, ແຕ່ສິ່ງທີ່ໜ້າປະທັບໃຈ ຄືຄວາມມ່ວນຊື່ນລະຫວ່າງຊາວບ້ານ ແລະ ທີມງານຂອງພວກເຮົາ ຈາກການແລກປ່ຽນເກມ ແລະ ມີກິດຈະກຳຮ່ວມກັນ. ຢູ່ບ້ານລາຫູ, ກຸ່ມແມ່ຍິງໄດ້ສະແດງການຟ້ອນພື້ນບ້ານຂອງເຜົ່າໃຫ້ທີມງານຂອງພວກເຮົາໄດ້ເບິ່ງ. ເຮັດນຳກັນ ໂອ້ຍ ຊິມ່ວນນີ້. ຢູ່ບ້ານອາຄາ ຊາວບ້ານກໍໄດ້ເຕັ້ນແບບພື້ນບ້ານເຊັ່ນດຽວກັນ. ພ້ອມດຽວກັນນັ້ນ, ທີມງານຂອງພວກເຮົາກໍໄດ້ເຂົ້າຮ່ວມເຕັ້ນກັບຊາວບ້ານ, ຊຶ່ງມັນເຕັມໄປດ້ວຍຮອຍຍິ້ມ, ສຽງຫົວ ແລະ ຄວາມເບີກບານມ່ວນຊື່ນຮ່ວມກັນ. ທັງເດັກຍິງ ແລະ ເດັກຊາຍໄດ້ມ່ວນຊື່ນກັບເກມທີ່ທີມງານຂອງພວກເຮົາໄດ້ກະກຽມໃຫ້.